ຄຳຫວານມື້ໜຶ່ງກໍກາຍເປັນຄວາມຊົງຈຳ, ຄວາມຮັກກໍມັກຈະປ່ຽນໄປຕາມການເວລາ. ໃຜບາງຄົນທີ່ບອກວ່າຈະບໍ່ໄປໃສ, ສຸດທ້າຍກໍຫາຍໄປ ໂດຍທີ່ເຮົາຍັງຢືນຢູ່ບ່ອນເກົ່າ. ລົດຊາດຂອງຊີວິດມັນບໍ່ໄດ້ມີພຽງແຕ່ຄວາມຫວານ, ມີທັງຂົມ ທັງເສົ້າ ສຸກທຸກປົນກັນໄປ. ທີ່ຜ່ານມາເຄີຍຄາດຫວັງຄວາມຮັກຈາກໃຜຕໍ່ໃຜ, ສຸດທ້າຍກັບໄດ້ມາແຕ່ບົດຮຽນ, ແຕ່ບໍ່ແມ່ນຄວາມຮັກ. ລອງກັບມາຮັກຕົວເອງເບິ່ງບໍ? ຢ່າໄປຮູ້ສຶກວ່າບໍ່ມີໃຜຮັກ, ແຕ່ເຮົາສົມຄວນໄດ້ຮັບຄວາມຮັກຈາກຕົວເອງຫຼາຍທີ່ສຸດ. ທີ່ຜ່ານມາຍົກໂທດໃຫ້ຄົນອື່ນໄດ້, ແຕ່ເປັນຫຍັງຈະຍົກໂທດໃຫ້ຕົວເອງບໍ່ໄດ້ລະ? ອະດີດທີ່ມັນເຄີຍຜິດພາດບໍ່ແມ່ນຕາບາບ, ແຕ່ມັນຄືເກາະທີ່ປ້ອງກັນໃຫ້ຫົວໃຈເຮົາເຂັ້ມແຂງຂຶ້ນ. ສຸດທ້າຍແລ້ວ ການຮັກຕົວເອງບໍ່ໄດ້ແປວ່າເຮົາຢູ່ຄົນດຽວ, ແຕ່ມັນຄືການຢູ່ກັບໃຈຕົວເອງ ແລ້ວກໍຮູ້ສຶກວ່າໃຈມັນຟູໄດ້ຈິງໆ. ຢ່າລໍຖ້າໃຫ້ໃຜມາຮັກກ່ອນຈຶ່ງຈະເຫັນຄຸນຄ່າ, ເພາະຄວາມຮັກທີ່ແທ້ຈິງມັນເລີ່ມຕົ້ນຈາກເຮົາ ແລະ ມື້ໜຶ່ງໃຜຈັກຄົນທີ່ຍ່າງເຂົ້າມາ, ເຂົາຈະຮູ້ສຶກວ່າເຂົາໂຊກດີທີ່ພົບເຮົາໃນເວີຊັນທີ່ເຮົາງາມທີ່ສຸດ.